ຊ້ຳຊະເຮົາຊິມີໄຮ່ມີສວນ ມີຫຼາຍຂັ້ນຕອນເດີ. ຖາງ ຖາງແລ້ວກໍຈູດ ຈູດແລ້ວກໍຕ້ອງຮື້. ນີ້ເຮົາມາຮອດຈຸດນີ້ແລ້ວ ຄືຂັ້ນຕອນຂັ້ນທີສາມແລ້ວ ນີ້ຄືການຮື້ເດີ. ມາເບິ່ງຜົນງານທີ່ຂ້ອຍຮື້ວານນີ້ຫັ້ນນີ້ ເຫັນບໍ່ ຂ້ອຍຮື້ນີ້ ຮື້ໝົດມື້ໄດ໋ນີ້ ເລີຍບໍ່ໄດ້ຖ່າຍດອກຄລິບຕອນຮື້ນີ້ ບໍ່ມີເວລາຖ່າຍເດີນີ້. ເບິ່ງ ນີ້ຜັກເບິ່ງນີ້ ມຸມເບິ່ງນີ້ ສວນມັນຕົ້ນຂ້ອຍເດ້ ງາມບໍ່? ເຫັນບໍ່? ນີ້ຫຍ້າບໍ່ທັນໄດ້ສີດນະ ຫຍ້າມັນຕົ້ນນີ້ ເດືອນ 6 ວ່າ ກະວ່າຊິສີດຫຍ້ານີ້. ເບິ່ງນີ້ ຂ້ອຍຮື້ນີ້ ຖາງເບິ່ງນີ້ ເບິ່ງແຄມມັນຕົ້ນນີ້ ອ້ອມແອ້ມມັນຕົ້ນ ເພາະວ່າເມຍບອກວ່າໃຫ້ຖາງ ຖາງແລ້ວໃຫ້ຈູດ ຈູດແລ້ວຮື້ຄັກແນ່ ເພິ່ນວ່າຊິປູກໝາກເຜັດນີ້ ຈັກຊິເກີດຫຼືບໍ່ນີ້. ເຮົາກໍເລີຍຖາງຕາມໃຈເມຍເດ້ ເຫັນບໍ່? ກໍຮື້ແລ້ວນີ້ ນີ້ກົກໄມ້ໄຜ່ນີ້ ແຕ່ວ່າເຮັດຮົ້ວເຮັດຮາວນີ້ ກົກໄມ້ໄຜ່ນີ້ ນີ້ໄມ້ສັງໄພ ບໍ່ແມ່ນໄມ້ໄຜ່ເດີ ນີ້ກົກໄມ້ສັງໄພນີ້ ນີ້ກໍຄື ເຫັນບໍ່? ໄປເບິ່ງມຸມນັ້ນເດີ ມຸມນຳຫ້ວຍວີ ແຄມຫ້ວຍວີຫັ້ນ ເບິ່ງມຸມແຄມຫ້ວຍວີຫັ້ນເດີ. ໂອ້ ນ້ຳຫ້ວຍວີ ນ້ຳຂຸ່ນເດີ. ໂອ້ ຄືຊິມີປາແຫຼະ ມີເບັດມາໃສ່ຄືຊິຖືກນີ້ ເຫັນບໍ່? ນ້ຳຫ້ວຍວີ ນີ້ ໄລຍະຈາກສວນຂ້ອຍຫານ້ຳຫ້ວຍວີປະມານ 20 ແມັດນີ້ ຊື້ໂປ້ມມາສີດໃສ່ສະບາຍ ມີເງິນເດ້ ເຫັນບໍ່? ພາລະກິດມື້ນີ້ຄືເຮົາຊິໄປຮື້ຢູ່ລຸ່ມຫັ້ນ ຫາລຸ່ມຫັ້ນ ລຸ່ມໄປພູເທົ່ານັ້ນ ໃຫ້ມັນແລ້ວພາຍໃນມື້ນີ້ເດີ ຈັ່ງໃດກໍໃຫ້ມັນແລ້ວ. ນີ້ແຫຼະ.